ສະບາຍດີພວກຫຼານເບິດທຸກຄົນ, ສາວຄູຊື່ມາລີ, ສາວຄູເປັນຄູສອນວິຊາຫັດຖະກຳ. ບົດຮຽນບົດທຳອິດຂອງເຮົາແມ່ນຕັດ ແລະ ຕິດເຈ້ຍເປັນຮູບສັດຕ່າງໆ, ເຊິ່ງຂັ້ນຕອນ ແລະ ອຸປະກອນແມ່ນຫຍັງແດ່ ເຮົາໄປເບິ່ງນຳກັນເລີຍ. ນີ້ແມ່ນບົດຮຽນບົດທຳອິດຂອງເປີດພາກຮຽນຂອງວິຊາຫັດຖະກຳ, ຕັດ ແລະ ຕິດເຈ້ຍເປັນຮູບໜອນ. ເຮົາໄປເລີ່ມເຮັດນຳກັນເລີຍ. ອຸປະກອນເຮົາມີເຈ້ຍຢູ່ສາມຫາສີ່ສີ, ຕັດເປັນຮູບສີ່ແຈສາກໃຫ້ໄດ້ປະມານຫົກຫາເຈັດໃບ, ມີມີດຕັດ, ຊໍດຳ ແລ້ວກະກາວ. ໄປເລີ່ມເຮັດກັນເລີຍ. ຂັ້ນຕອນທຳອິດ ເຮົາເອົາເຈ້ຍມາແຕ້ມເປັນແບບກ່ອນ. ຮູບຊົງແບບນີ້. ຕັດອອກມາ. ຫຼັງຈາກນັ້ນໃຫ້ພັບເຈ້ຍຕົວນີ້ ພັບເຄິ່ງ. ວາງເຈ້ຍຕົວນີ້ລົງ ແລ້ວຕັດຕາມຮ່ອງຕົວນີ້ເລີຍ. ຫຼັງຈາກທີ່ຕັດແລ້ວ ເຮົາກໍຈະໄດ້ເຈ້ຍແບບນີ້ ພ້ອມກັນຫຼາຍໆໃບ. ແລ້ວເຮົາມາເລີ່ມຕິດເຈ້ຍເຂົ້າຫາກັນ. ເລີ່ມຈາກທາກາວ ແຕ່ບໍ່ຕ້ອງທາຈົນຮອດເຄິ່ງໜຶ່ງກໍໄດ້. ຫຼັງຈາກນັ້ນເອົາເຈ້ຍສີມາລຽງກັນ. ໄດ້ແບບນີ້ ຫຼັງຈາກນັ້ນພັບເຈ້ຍຄືນ. ແລ້ວໃຊ້ຊໍດຳມາແຕ້ມຕາໃສ່ທາງດ້ານຫົວ. ແບບນີ້. ຫຼັງຈາກທີ່ຕິດແລ້ວ ໃຫ້ນຳເຈ້ຍອີກແຜ່ນໜຶ່ງມາ ແບບໃດກໍໄດ້ ພັບເຄິ່ງ ແລ້ວມາຕັດໃຫ້ເປັນງວງຂອງຕົວໜອນແບບນີ້. ໄດ້ສອງອັນແບບນີ້. ພຽງແຕ່ສ່ຳນີ້ເຮົາກໍຈະໄດ້ຮູບສັດແບບງ່າຍໆແລ້ວ. ເປັນຈັ່ງໃດພວກຫຼານໄດ້ເບິ່ງຂັ້ນຕອນ ແລະ ອຸປະກອນການເຮັດຫຼືຍັງ? ຖ້າໄດ້ເບິ່ງແລ້ວ ໃຫ້ພວກຫຼານພາກັນເຮັດນຳ. ຫຼັງຈາກທີ່ເຮັດແລ້ວ ໃຫ້ພວກຫຼານຖ່າຍຄລິບ ຖ້າສະດວກ ຫຼືວ່າຖ້າບໍ່ສະດວກ ໃຫ້ພວກຫຼານຖ່າຍຮູບທີ່ເຮັດ ຫຼັງຈາກທີ່ເຮັດແລ້ວ ແລ້ວສົ່ງໃຫ້ສາວຄູ, ສາວຄູຈະກວດເພື່ອເປັນຄະແນນສະສົມປະຈຳເດືອນ. ສຳລັບບົດຮຽນມື້ນີ້ເບິດສ່ຳນີ້. ສະບາຍດີ.